ສະບາຍດີທ່ານຜູ້ຊົມ, ອັນນີ້ກະຢູ່ວັດໂພໄຊເດີນີ້ເດີ. ບັນຍາກາດເຫັນນົກບິນໄປບິນມາໃນມື້ສົງການມື້ນີ້ນີ້, ນົກຮັງແກຫຼາຍໆ ທ່ານຜູ້ຊົມເອີຍ. ກໍເລີຍຖ່າຍໃຫ້ທ່ານຜູ້ຊົມເບິ່ງນຳກັນນີ້. ມາຂໍບຸນຂໍຄຸນນຳພໍ່ແມ່ຄູບາອາຈານ ຫຼືວ່າພະພຸດທະຮູບທີ່ເພິ່ນເອົາໃຫ້ລົງມາສົງໄດ້ເດີ ອອກຕົນຍາດໂຍມເດີ. ເພິ່ນກຽມງານແລ້ວນີ້ນະ, ເລີ່ມງານແລ້ວໄດ໋ນີ້. ຖ້າວ່າມາກໍມາໄດ້ ມາສົງໄດ້ມື້ນີ້ນະ. ເປັນມື້ສັນວັນດີມື້ໜຶ່ງນີ້. ອັນນີ້ກໍຖ່າຍໃຫ້ເບິ່ງ ນົກກໍຫຼາຍ ເພາະມັນບິນໄປບິນມາຢູ່ທ່ານຜູ້ຊົມ. ມັນໃນມື້ສົງການກໍເລີ່ມແລ້ວໄດ໋ນີ້ ມີຄົນມາຂາຍດອກໝອກດອກໄມ້ ມາໃຫ້ບູເຊົ່າບູຊາ. ແລ້ວກໍມີພະພຸດທະຮູບນະ ປ້າຍຕໍ່ໜ້ານະ ກໍແມ່ນແຫຼະ ພະພຸດທະຮູບເພິ່ນເອົາໃຫ້ອອກຕົນຍາດໂຍມສົງ ພະພຸດທະຮູບ. ອັນນີ້ກໍດັງຄາຫໍ່ແຈກ ອອກຕົນຍາດໂຍມ ນົກກໍຫຼາຍໆ. ມື້ນີ້ກໍ ໂອ້ ເປັນສີສັນຢ່າງໜຶ່ງເດ້ ມີຄວາມເມດຕາໃນວັດໃນວາ ກໍເລີຍສັດສາວາສິ່ງກໍມາເພິ່ງພາອາໄສບຸນຍາບາລະມີນຳພໍ່ແມ່ຄູບາອາຈານໄດ້. ເຮົາຊິໄປຖ່າຍປ້າຍໃຫ້ອອກຕົນຍາດໂຍມໄດ້ເບິ່ງນຳກັນ ອອກຕົນຍາດໂຍມ. ນີ້ ອັນນີ້ຄືປ້າຍບຸນປີໃໝ່ ອອກຕົນຍາດໂຍມ. ອັນນີ້ກໍພະພຸດທະຮູບທີ່ເອົາມາໃຫ້ອອກຕົນຍາດໂຍມໄດ້ສົງນຳກັນນີ້ເດີ ອອກຕົນຍາດໂຍມເດີ. ອັນນີ້ກໍລາງສົງພະນີ້ ອອກຕົນຍາດໂຍມ ມາໄດ້ນີ້ ວັດໂພໄຊ ອອກຕົນຍາດໂຍມ. ມາຂໍບຸນຂໍຄຸນນຳພໍ່ແມ່ຄູບາອາຈານ ແລະ ພະພຸດທະຮູບທີ່ເພິ່ນເອົາລົງໃຫ້ສົງ. ອັນນີ້ກໍເຊັ່ນດຽວກັນນີ້ ມາສົງໄດ້ ອອກຕົນຍາດໂຍມ ໃນກົມມະລຽນຂອງພະພຸດທະຮູບ ປະຈຳວັນເກີດແຕ່ລະປາງ ແຕ່ລະປາງ ແຕ່ລະວັນກໍໄດ້ ມາຫົດມາສົງ ຂໍບຸນຂໍຄຸນນຳພໍ່ແມ່ຄູບາອາຈານ ນຳພະພຸດທະຮູບຕ່າງໆ ທີ່ເພິ່ນເອົາມາວາງໄວ້ນີ້ເນາະ ໃຫ້ເປັນບ່ອນສັກກາລະບູຊາຂອງອອກຕົນຍາດໂຍມທັງຫຼາຍ ກໍມາສັກກາລະບູຊາ ຫຼືວ່າມາຫົດມາສົງໃນປີໃໝ່ພາໃໝ່ນີ້ ໃຫ້ມີແຕ່ອາຍຸ ວັນນະ ສຸຂະ ພະລະ ໝັ້ນຍືນ ໝັ້ນຍືນໄດ້ ດຳເນີນການຄ້າຂາຍຕ່າງໆ ກໍໃຫ້ປະສົບຜົນສຳເລັດ ໃຫ້ລາບລື່ນ ອອກຕົນຍາດໂຍມ. ປີໃໝ່ພາໃໝ່ນີ້ ມີແຕ່ຂໍບຸນຂໍຄຸນ ເພື່ອທີ່ຈະເອົາໄປໃຊ້ ຫຼືວ່າໄປດຳເນີນຊີວິດນະ ໃນປີໃໝ່ພາໃໝ່. ອັນນີ້ຄືລານນີ້ ລານຈັດງານຂອງວັດໂພໄຊເດີ ອອກຕົນຍາດໂຍມເດີນີ້. ຂໍເຊີນອອກຕົນຍາດໂຍມມາໄດ້ ອອກຕົນຍາດໂຍມ ມາຮ່ວມບຸນຮ່ວມສິນໄດ້. ນີ້ເພິ່ນຈັດງານຕ້ອນຮັບອອກຕົນຍາດໂຍມ ແຕ່ລະພາກສ່ວນມາແຕ່ລະເມືອງ ແຕ່ລະຫຼາຍທີ່ຫຼາຍບ່ອນ ກໍສາມາດມາຫົດມາສົງໄດ້ ນຳພໍ່ແມ່ຄູບາອາຈານກໍຕ້ອນຮັບເດ້ ໃນປີໃໝ່ພາໃໝ່ນີ້ ໃຫ້ເປັນບ່ອນຂໍບຸນຂໍຄຸນຂອງອອກຕົນຍາດໂຍມ ໃຫ້ລາບລື່ນໃນທຸລະກິດການງານຕ່າງໆ ໃນປີໃໝ່ພາໃໝ່ນີ້. ເຮົາກໍມາສ້າງນ້ຳກະທຳບຸນນຳກັນ ອອກຕົນຍາດໂຍມ ເພື່ອໃຫ້ເສີມເປັນສິລິມົງຄຸນໃນຄອບໃນຄົວ ໃນການຄ້າຂາຍ ການດຳເນີນທຸລະກິດການງານໃນປີໃໝ່ພາໃໝ່ ພ.ສ. 2560.